ນອນ. ໂດຍ. ອໍ ເຈົ້າຢ່າຂີ້ຄ້ານເດີ. ໂດຍ. ເຮັດວຽກເຮັດງານ ເສຍຫຍ້າ. ໂດຍ. ເສຍບໍ່ ຫຼືບໍ່ເສຍ? ເສຍ. ອໍ ຂະຫຍັນແລ້ວເພິ່ນຊິແພງ. ໂດຍ. ໂດຍ. ດີນຳສາວແຕງອ່ອນໄດ້ເຄື່ອງຂອງແລ້ວ ບາດນີ້ກໍຢ່າເອົາເຂົ້າໄປໃຫ້ຜູ້ອື່ນກິນຫຼາຍເດີເນາະ. ໂດຍ. ຕົວໃດເຈົ້າທີ່ວ່າເອົາໄປຢືມເຂົາ ເຈົ້າກໍເອົາໄປແທນເຂົາ. ໂດຍ. ໄປຢືມເພິ່ນມາກິນບໍ່ເຂົ້າ? ຢືມ. ຢືມຈັກສອບ ຈັກອັນ ຫຼາຍ ຢືມຫຼາຍບໍ່? ຢືມສາມຖ້ວຍ. ສອງຖ້ວຍ. ສາມ. ສາມຖ້ວຍ ເຈົ້າກໍຕັກສາມຖ້ວຍໄປຄືນ. ໂດຍ. ຕັກສາມຖ້ວຍໄປຄືນເພິ່ນ ບັດໜ້າບໍ່ມີເພິ່ນຈັ່ງໃຫ້ຢືມອີກເດ້. ໂດຍ. ກໍໄດ້ຫາຍຈ້ອຍ ຫາຍຈ້ອຍ ເພິ່ນບໍ່ໃຫ້ຢືມເດ້. ແມ່ນບໍ່ ເບົາລິ? ແລ້ວແມ່ນຢູ່. ບໍ່ຈ່ອຍບໍ່ເອົາມາໃຫ້ເຂົານີ້? ໃຜມາໃຫ້? ບໍ່ຈ່ອຍ. ບໍ່ຈ່ອຍ. ໂດຍ. ອໍ ໂຫດອີ່ຫຼີບໍ່ຈ່ອຍເນາະ. ເພິ່ນເອົາໄຂ່ມາໃຫ້ອີກບໍ່ເຊົ້ານີ້ນະ? ໂດຍ. ອໍ ສະແດງວ່າເພິ່ນຈັດໜັກນະ. ຈັດໜັກ ບໍ່ຈ່ອຍຈັດໜັກອີ່ຫຼີ. ໄຂ່ເພິ່ນກໍມາໃຫ້ອີກ. ໂດຍ. ຈັກໜ່ວຍໄຂ່ນະ? ຫຼາຍ. ໂອ້ ຫຼາຍອີ່ຫຼີ ໄຂ່ກໍຫຼາຍໜ່ວຍ. ຈັດໜັກເຕັມ ຈັດເຕັມຄາລາເບວ. ຍິ້ມດູ ສາວແຕງອ່ອນ ຍິ້ມ ຍິ້ມ ຍິ້ມແລ້ວນະ ຍິ້ມໄປດິ. ສົ່ງອາຈານ. ເນາະ ສາວແຕງອ່ອນ. ສາວແຕງອ່ອນ ຝົນຕົກມື້ນີ້ບໍ່ໄດ້ເຮັດວຽກເນາະ. ຫຼືວ່າບໍ່ຈ່ອຍຈັດເຕັມອີ່ຫຼີ. ຖ້າຝົນບໍ່ຕົກນີ້ເຮັດບໍ່? ເຮັດ. ໂອ້ ມື້ນີ້ຝົນລິນພີ່ນ້ອງເອີຍ. ຕິບເຂົ້າຕິບໃຫຍ່ແທ້ ໜຶ້ງຫຼາຍບໍ່ນະ? ໄດ້ຫຼາຍ ຖ້ວຍເຄິ່ງ. ຖ້ວຍເຄິ່ງ. ໂດຍ. ກິນກັບລູກສອງຄົນ. ໂດຍ. ໝົດບໍ່ຖ້ວຍເຄິ່ງ? ບໍ່ໝົດ. ກິນຮອດມື້ອື່ນບໍ່? ໂດຍ. ກິນຮອດຕອນແລງເນາະ. ໂດຍ. ຄັບ. ກິນໄປ. ໜ້າສົງສານເນາະ ໜ້າສົງສານສາວແຕງອ່ອນເນາະ ແຕ່ຍັງດີລາວໄດ້ເຂົ້າກິນ. ເຈົ້າໄດ້ເຂົ້າກິນແລ້ວເຈົ້າດີໃຈບໍ່? ດີໃຈ. ດີໃຈແລ້ວເນາະ. ໂດຍ. ໃຫ້ເຂົ້າໃຫ້ນ້ຳກິນກໍໃຊ່ແນ່. ໃນໃຈເຈົ້າຕອນນີ້ເຈົ້າຄິດຢາກໄດ້ຫຍັງ? ບອກບໍ່ຈ່ອຍໄດ້ເລີຍ. ແຕ່ເພິ່ນຊື້ໃຫ້ຫຍັງ. ບໍ່ ແບບວ່າລຳບາກຕອນນີ້ນະ ແບບຄິດຢາກເຮັດຫຍັງ? ຈຸດປະສົງແບບຄວາມໝາຍແບບ ຢາກຂຸດຈິລໍບໍ່ ເຈົ້າວ່ານະ? ໂດຍ. ຢາກໄດ້ສຽມແລ້ວ ຄັນຢາກຂຸດຈິລໍ. ແມ່ນ ເຈົ້າຕ້ອງເອົາສຽມ ມີແລ້ວບໍ່ສຽມນະ? ຍັງ. ເຈົ້າຕ້ອງບອກບໍ່ຈ່ອຍຈັດໃຫ້. ເລື່ອງໃດນີ້ນະ? ຢາກໄປຂຸດຈິລໍ ຢາກໄປຂຸດຈິລໍ ບໍ່ມີສຽມດຽວນີ້. ບໍ່ມີສຽມແລ້ວກໍຫາເອົາ ບໍ່ຈ່ອຍ ບໍ່ຈ່ອຍໃຊ້ໄດ້ບໍ່? ອັນບໍ່ຈ່ອຍ ອັນນີ້ໃຫ້ໄດ້ບໍ່? ບໍ່ໄດ້ແລ້ວ ບໍ່ຈ່ອຍບໍ່ໄດ້ມີເງິນ. ໂອ້ ຢາກໄດ້ກໍໄປຢືມກ່ອນເນາະ. ໂດຍ. ມີຫາເງິນໄດ້ຍັງຊື້ເອົາເນາະ. ໂດຍ. ບໍ່ຈ່ອຍຍັງຈັດບໍ່ໄດ້. ນີ້ແຫຼະ ຫາເງິນຍັງຊື້ ເຮັດຫຍັງກໍໄດ້ ຢືມເພິ່ນກ່ອນ ຄັນເວລາເພິ່ນບໍ່ໄປ ເຮົາກໍເອົາຂອງເພິ່ນໄປ. ໂດຍ. ຖ້າມັນຫັກເດ້ ບໍ່ຈ່ອຍໄດ້ໃຊ້ໄດ໋. ມັນຊິຫັກເລື່ອງໃດ ໄປຂຸດຈິລໍຊື່ໆກໍຊິຫັກ. ບໍ່ທຳມະດາໄດ໋. ແມ່ນ. ບໍ່ຈ່ອຍເຮັດຫຍັງດຽວນີ້? ບໍ່ທຳມະດາ ສາວແຕງອ່ອນຊິໄປຂຸດແມງຈິລໍແລ້ວພີ່ນ້ອງ. ຖ້າຝົນບໍ່ຕົກນີ້ໄປຂຸດແລ້ວເນາະ. ໂດຍ. ຈັກຢູ່ບໍ່ ຂຸດຈິລໍ? ຈັກ. ເຄີຍຂຸດຢູ່ບໍ່? ບໍ່ເຄີຍຂຸດ ມັນບໍ່ຈັກ. ຊ່ຳລຸງຄຳໃສ ລາວກໍບໍ່ໄດ້ເຄີຍຕຳໝາກຫຸ່ງໄດ໋. ແມ່ນ. ລຸງຄຳໃສລາວບໍ່ໄດ້ເຄີຍຕຳໝາກຫຸ່ງຈັກເທື່ອເດ້. ເອົາບໍ່ ຊ່ຳລຸງຄຳໃສນະ ມັກບໍ່? ບໍ່ແລ້ວ. ຕຳນະເປັນ ແຕ່ລອກບໍ່ເປັນລາວວ່າ ຈັກບໍ່ເປັນ. ເຈົ້າເຮັດເປັນຢູ່ບໍ່? ເປັນ. ອັນແລ້ວ ແຕ່ວ່າຍັງເກັ່ງກວ່າລຸງຄຳໃສຊະນີ້. ເຮືອນລຸງຄຳໃສຢູ່ໃສ? ເຮືອນລາວແຕ່ກີ້ນະ ແຕ່ລາວມາຢູ່ນະ ເຮືອນເມຍລາວຢູ່ບ້ານໃຫຍ່. ໂດຍ. ໂອ້ ອັນເຮືອນເມຍລາວ ເມຍລາວປະຫະ. ແມ່ນ. ຊາວບ້ານໃຫຍ່ນັ້ນແຫຼະ. ເປັນຫຍັງເມຍລາວຈັ່ງປະນະ? ລາວຄື ເວົ້າພື້ນຄົນອື່ນນີ້ ສາວແຕງອ່ອນເອີຍ. ເພິ່ນຈັບເຈົ້າແທ້ໃດ. ເອົາແລ້ວ ໄປຫາເວົ້າພື້ນຄົນອື່ນ ຂ້ອຍບອກໄດ້ໃດ. ເອົາແລ້ວ ຢ່າໄປເວົ້າພື້ນເຂົາ. ບໍ່ຈ່ອຍບໍ່ໃຫ້ເວົ້າບໍ່? ໂດຍ. ເອົາ ບໍ່ເວົ້າຊະເນາະ. ແມ່ນໆ ເພາະວ່າ ມັນບໍ່ດີເດ້ ໄປເວົ້າພື້ນຄົນອື່ນເນາະ. ມັນບໍ່ດີ ເວົ້າພື້ນຄົນອື່ນ. ແມ່ນ ດຽວຂ້ອຍຊິຖາມເຈົ້າຄ່າວໆໃນຫຼັງໄມເນາະ. ໂດຍ. ແປວ່າຂ້ອຍຢາກຮູ້ວ່າທີ່ໄປທີ່ມາຂອງລາວເປັນແນວໃດຫັ້ນນະ. ໂດຍ. ເຈົ້າແຫຼະຄົນບ້ານນີ້ເນາະ. ໂດຍ. ອັນນີ້ຖາມແບບເຮົາອອກອາກາດແລ້ວມັນຊິນັ້ນເນາະ. ໂດຍ. ມັນຊິຮູ້ຫຼາຍ ດຽວມັນຊິຮອດຫູເຂົາເນາະ. ໂດຍ. ຢ້ານເຂົາມາຫາເຈົ້າກາງຄ່ຳກາງຄືນໄດ໋. ແມ່ນ. ດຽວຂ້ອຍຊິຖາມເຈົ້າຫຼັງໄມ ແບບວ່າ ທີ່ໄປທີ່ມາຂອງລຸງເພິ່ນເປັນຈັ່ງໃດຫັ້ນນະ. ລາວຄືຕຳບັກຫຸ່ງບໍ່ເປັນ ແບບນີ້ ລາວຄືຕຳບັກຫຸ່ງບໍ່ເປັນ ຍ້ອນສາເຫດນີ້ບໍ່ ລາວບໍ່ເຮັດບໍ່ຫຍັງບໍ່ ເມຍລາວຈັ່ງປະຫັ້ນນະ. ໂດຍ. ແຕ່ວ່າຂ້ອຍຢາກຮູ້ສ່ຳນີ້ດອກ. ເຮົາບໍ່ຕ້ອງໄປເວົ້າຂອງເຂົາ. ຈຳໄດ້ບໍ່ນີ້? ຈຳໄດ້. ຈຳໄດ້. ບໍ່ຈ່ອຍ ບໍ່ຈ່ອຍບອກຫຍັງແມ່ນລາວຈຳໄດ້ເບິດ ບໍ່ຈ່ອຍບອກຫຍັງ. ນ້ອງອ້ອຍ ເສຍດາຍນ້ອງອ້ອຍບໍ່ຢູ່ເນາະ. ແມ່ນ. ນ້ອງອ້ອຍແຮ່ງໄປຢູ່ນຳບໍ່ຈ່ອຍ ບໍ່ເຫັນບໍ່ຈ່ອຍແລ້ວເນາະ. ແມ່ນ. ແລ້ວລາວສອນເຈົ້າຂຸດອັນປູກນັ້ນບໍ່? ໂດຍ. ລາວບອກເຈົ້າບໍ່? ໄປ ບໍ່ຈ່ອຍນະ. ໂດຍ. ໂອ້ ເກັ່ງອີ່ຫຼີບໍ່ຈ່ອຍເນາະ. ອັນໃດບໍ່ເປັນເພິ່ນກໍສອນເນາະ. ໂດຍ. ເພິ່ນກໍຂຸດ ເຈົ້າກໍວ່າຂຸດບໍ່ເປັນເນາະ ໃຫ້ລາວຂຸດແລ້ວໃຫ້ນານໜຶ່ງສອງນານ ແລ້ວກໍ ຂ້ອຍໜ້າຈະເປັນຢູ່ບັດນີ້. ບໍ່ຈ່ອຍລາວເປັນຄົນຂະຫຍັນເດ້ ບໍ່ຈ່ອຍນະ. ເອົ້າ ມີຫຍັງເພີ່ມຕື່ມບໍ່ນີ້? ແມ່ນ. ເອົ້າ ເບົາອີ່ຫຼີວ່າຈັ່ງໃດກະອັນນັ້ນເນາະ. ຫຍັງ? ແລ້ວກະ ຂ້ອຍຊິຖ່າຍອີກຄລິບໜຶ່ງໄດ໋ ດຽວນີ້ນະເນາະ ສາວແຕງອ່ອນ. ໂດຍ. ກໍຄືສາວແຕງອ່ອນມາຍິນດີນຳລາວມື້ນີ້ນະ ລາວໄດ້ເຂົ້າໄດ້ທັງອາຫານການກິນ. ອໍ ເນາະ ກໍເລີຍມາຍິນດີນຳ. ໂດຍ. ເນາະ. ຈັ່ງໃດກໍຢູ່ດີມີແຮງ ສູ້ເດີ ສາວແຕງອ່ອນ ບັດນີ້ເດີ. ໂດຍ. ຢ່າໄປປັນໃຜກິນຫຼາຍເດີ. ໂດຍ. ໂອເຄ ສະບາຍ. ປັນແຕ່ແມ່ເຖົ້ານະ. ບໍ່ແມ່ນບໍ່ວ່າຕັກໄປມາຢູ່ເຮືອນອື່ນຄືແຕ່ເກົ່າ? ບໍ່ແມ່ນ. ຢ່າໄປເຮັດແບບນັ້ນໄດ໋ ສາວແຕງອ່ອນ. ໂດຍ. ຕ້ອງແພງໄວ້ໃຫ້ລູກກິນ. ເນາະ. ແມ່ນ. ເຈົ້າຂອງບໍ່ມີໄປໃຫ້ຄົນອື່ນບໍ່ໄດ້ເດ້. ບໍ່ໃຫ້ເນາະ. ບໍ່ໃຫ້. ຕ້ອງໄວ້ກິນເອງ. ສະແດງວ່າລາວຄິດໄດ້ເດ້ນີ້. ກິນໄດ້. ບໍ່ແມ່ນຊິເອົາໄປຂາຍນຳໃດ ບໍ່ເຮັດໄດ້ແບບນັ້ນ. ໂດຍ. ໄປໃຫ້ຕຳຫຼວດຈັບ. ບໍ່ຈ່ອຍຊິແຈ້ງຈັບ. ບໍ່ຈ່ອຍ ເຈົ້າຊິແຈ້ງຈັບລາວບໍ່ດຽວນີ້? ບໍ່ແລ້ວ. ໃຈຮ້າຍແທ້ບໍ່ຈ່ອຍ. ຂ້ອຍຊິຮ້າຍລາວ. ເຖິງກັບແຈ້ງຕຳຫຼວດຈັບ. ເຈົ້າຊິຮ້າຍລາວ. ລາວ ຂ້ອຍຊື້ມາໃຫ້ກິນ ບໍ່ໄດ້ຊື້ມາໃຫ້ຂາຍ. ລາວຂາຍຫຼືບໍ່ຂາຍ? ບໍ່ຂາຍ. ເອົາໄວ້ກິນເອງແມ່ນບໍ່? ໂດຍ. ຈຶ່ງບໍ່ໄດ້ໄປຂໍເຂົາ. ໂດຍ. ນັ້ນແຫຼະ ເອົາໄວ້ກິນເອງ. ເວລາບໍ່ມີແລ້ວໃຜຊິໃຫ້ເຈົ້າ? ໂດຍ. ມີບໍ່ຄົນໃຫ້? ບໍ່ມີ. ນັ້ນແຫຼະ ເຮົາມີ ຊ່ຳເຮົາມີ ເຮົາເກັບໄວ້ກິນ ໃຜກໍໄປຂໍເຂົາໄດ້. ມີເຫດຜົນບໍ່ຈ່ອຍເນາະ. ຖ້າວ່າ ອ້າຍມີເຫດຜົນ ເຮົາໄປຂໍເຂົາ ໃຜຊິໃຫ້ເຮົາ? ບໍ່ມີ. ເຂົາໃຫ້ພໍໄດ້ກິນເທື່ອດຽວນັ້ນແລ້ວ. ໂດຍ. ໄປຂໍເລີຍ ເຂົາກໍໃຫ້ ແມ່ນລະຫວາ? ໂດຍ. ຄິດດີໆເດ້ ສາວແຕງອ່ອນເອີຍ. ແມ່ນ ຄິດດີໆເນາະ ຊິເຮັດຫຍັງກໍຕ້ອງຄິດດີໆ ພີ່ນ້ອງເອີຍ. ເອົ້າ ມື້ນີ້ນີ້ ທື່ນກັບຫຍັງເຂົ້ານະ? ກິນກັບຫຍັງລະ? ສົ້ມໜໍ່ໄມ້. ໂອ້ ສົ້ມໜໍ່ໄມ້ ເຈົ້າເຄີຍກິນບໍ່? ແບບໃດລະ? ໜໍ່ໄມ້ສົ້ມ ເຄີຍກິນໜໍ່ໄມ້ສົ້ມ? ບໍ່ເຄີຍກິນສົ້ມໜໍ່ໄມ້ຂ້ອຍ. ອາບຢູ່ບໍ່ນ້ຳນະ ສາວແຕງອ່ອນ? ອາບ. ເພາະວ່າ FC ເພິ່ນນີ້ ເພິ່ນມັກຄົນອາບນ້ຳໃດເນາະ ບໍ່ຈ່ອຍເນາະ. ແມ່ນໆໆໆ. ຖືວ່າສາວແຕງອ່ອນນີ້ກໍຮູ້ຈັກເຮັດຮົ້ວເຮັດສວນນັ້ນນີ້. ລ່າສຸດບໍ່ຈ່ອຍຊື້ໃນຜັກບໍ່ມາໃຫ້? ໂດຍ. ແລ້ວເຈົ້າຊິອັນນັ້ນເຮັດແນວໃດກັບໃນຜັກຊັ້ນ? ປູກ. ປູກ. ໂດຍ. ປູກຜັກນະ? ໂດຍ. ປູກຜັກ. ເຈົ້າຊິປູກຜັກໄວ້ກິນບໍ່? ໄວ້ກິນ. ເຈົ້າຫຼຽວຫາຫຍັງຫຼອກແຫຼກຫຼອກແຫຼກ? ບໍ່ໄດ້ຫຼຽວຫາຫຍັງ. ເຈົ້າຢ້ານເບົາໂອລິບໍ່? ບໍ່ແລ້ວ. ຢ້ານຂ້ອຍ ຊ່າງຂ້ອຍແຮ່ງມາດຸ. ຢ່າວ່າເຈົ້າຢ້ານລາວ ຄືລັອກແລັກລັອກແລັກແທ້ ບໍ່ໄດ້ຢ້ານແຫຼະ ຫຼືວ່າຢ້ານພໍ່ແພດບໍ່? ບໍ່ຢ້ານແຫຼະ ເຄີຍເຫັນຢູ່. ຢ້ານແລ້ວບໍ່ ໄປຫຼິ້ນເຮືອນໝູ່ແບບບໍ່ມາເຮືອນຕົວເອງ? ຢ້ານແລ້ວ ເຊົາແລ້ວເນາະ. ໂດຍ. ດີໆໆ ນ້ອງອ້ອຍກໍພະຍາຍາມບອກລາວນຳ. ໂດຍ. ຢ່າໃຫ້ລາວດື້ ແມ່ນ ເວລາແຂກຄົນເຂົ້າມານະ ໄປຫຼິ້ນເຮືອນໝູ່ຫຼາຍກໍບໍ່ດີເນາະ ບັດແຝດນ້ອຍເນາະ. ແມ່ນໆໆໆ ຫຼິ້ນແບບ ລາວຂີ້ດື້ບໍ່ ເວລາປ້າຈ້ອຍເຂົ້າມາ? ໄປຫຼິ້ນເຮືອນໝູ່ ໄປກາງຄ່ຳກາງຄືນ ໄປຊອມແລງຊອມງາຍເຂົາເຈົ້າ ມັນກໍບໍ່ດີຫັ້ນນະ. ໂດຍ. ຫຼິ້ນກໍຈັກຫຼິ້ນ ມາກໍຈັກມາ ພໍຍາມໄປຍາມມາກໍໄດ້ ມັນບໍ່ເປັນໃດ ຮູ້ຈັກເຮືອນຈັກຊານ. ແມ່ນຊິພາລູກພາເຕົ້າໄປພຸ້ນ ຂຶ້ນເຮືອນສູງລົງເຮືອນຕ່ຳ ພໍ່ເຖົ້າສຸນທອນບໍ່ໄດ້ໃຫ້ເຮັດເດ້. ແມ່ນ ພໍ່ເຖົ້າສຸນທອນລາວໃຫ້ສັ່ງໄວ້ເດ້ ຢ່າໃຫ້ເຮັດນີ້ນະ ຂຶ້ນເຮືອນສູງລົງເຮືອນຕ່ຳ. ເປັນໃດ ນ້ອງອ້ອຍ ອັນ ຫາຫຍັງ ບໍ່ໄດ້ມີ ເອົາຮູບພໍ່ມາອັນນັ້ນບໍ່? ໂດຍ. ໂອ້ ລາວເອົາລູກມາກອດບໍ່? ມາເບິ່ງ ມາແຍງ ມາແຍງຮູບພໍ່ເຖົ້າສຸນທອນ. ລາວຄິດຮອດບໍ່? ຈັກນຳເພິ່ນ. ໂອ້. ໂຫດອີ່ຫຼີເນາະ ບ່າວຈ້ອຍເນາະ. ເຖິງກັບອຶ້ງ ບ່າວຈ້ອຍ. ເວົ້າເລື່ອງຫຍັງອຶ້ງ? ຄັນເວລາປູກຫັ້ນປູກນີ້ ຢ່າໃຫ້ມັນເຂົ້າເດີ ໄກ່ກາ. ໂດຍ. ມັນຊິກິນຂອງເຈົ້າໝົດ. ປູກບ່ອນໃດລະເຈົ້າຊິປູກເນາະ? ປູກບ່ອນເກົ່ານະບໍ່? ໂດຍ. ແມ່ນ ຂຸດໆ ແລ້ວກໍປູກ. ງາມເນາະ. ແຊ່ໄວ້ແຫຼະ ຫົວຕະໄຄ. ແຊ່ແລ້ວ. ເຈົ້າຊື້ຕະໄຄມາໃຫ້ບໍ່ນີ້? ແມ່ນ. ແຊ່ໄວ້ກ່ອນເດີ ໃຫ້ຮາກມັນປົ່ງ ດຽວຊິບອກໃຫ້ປູກ. ໂດຍ. ປູກບ່ອນໃດ ຊິ ຈ້ອຍຊິສອນ. ຈ້ອຍຊິສອນ. ບໍ່ ຊິບອກໃຫ້ລາວປູກ. ບໍ່ຕ້ອງປູກໃນກາງເດີ່ນກາງຫຍັງ. ເອີ ຊິປູກໄປທົ່ວທີບເນາະ. ແມ່ນລະ. ຖືວ່າບ່າວຈ້ອຍຮອບຄອບໄດ໋ນີ້ ເນາະ. ຕ້ອງປູກໃຫ້ມັນແບບເປັນທີ່ເປັນທາງ. ແມ່ນໆໆ ຄືທ່ານໝໍລາວບໍ່ຫັນເນາະ ໃຄແນ່ແຕ່ສາວແຕງອ່ອນບໍ່ຫັນບາດ. ແມ່ນ. ຂໍອະນຸຍາດຂໍໂທດຂໍອະໄພພີ່ນ້ອງເອີຍ. ມັນບໍ່ໄຫວໄດ໋ ຄັນເຮັດດິນເນາະ. ຄືຂ້ອຍເວົ້າຫັ້ນແຫຼ້ວ ພະຍາຍາມພາກັນຢູ່ເຮືອນຢູ່ຊານຕົວເອງ ຂຸດຈີ່ຫຼອກຈີ່ຫຼໍ່ ຈີ່ນອກຈີ່ນາຍກິນ ບໍ່ໃຫ້ຂຶ້ນເຮືອນສູງລົງເຮືອນຕ່ຳ ບໍ່ໄປແຊະໆຊ້ຳໆ ເນາະ ບ່າວຈ້ອຍ. ແມ່ນ. ຢູ່ເຮືອນຕົວເອງ. ໂດຍ. ໄປກໍບໍ່ແມ່ນດອກວ່າບໍ່ໃຫ້ໄປ ກໍໄປຢູ່ ໄປກໍຮູ້ຈັກມາ ໄປເລັກໆນ້ອຍໆ ຮູ້ຈັກເຮືອນຮູ້ຈັກຊານ. ເຈົ້າໄປໃສສະໂພ ໄປນຳນ້ອງອ້ອຍບໍ່? ນຳນ້ອງອ້ອຍ. ນ້ອງອ້ອຍຢູ່ໃສດຽວນີ້? ຢູ່ເຮືອນປ້າເພິ່ນ ກິນເຂົ້າອີ່ມແລ້ວ. ເອີ ເຂົ້າອີ່ມແລ້ວເພິ່ນຢູ່ເຮືອນປ້າ. ໂດຍ. ເອີ ໂອ້ ກິນເຂົ້າອີ່ມຢູ່ເຮືອນປ້າເລີຍ. ໂດຍ. ເບິ່ງວ່າຈ້ອຍ. ເອີ ເຈົ້າ ໜ້າສົງສານເນາະ. ໜ້າສົງສານອີ່ຫຼີ ສາວແຕງອ່ອນ. ໂຕໂຢເຈົ້າມັນສັ້ນໂພດບໍ່? ໂຕໂຢ ສາຍໂຕໂຢ. ໂດຍ ສັ້ນໂພດ. ໂອ້ ບ່າວຈ້ອຍຕ້ອງຈັດໃຫ້ລາວໄດ໋. ຈັດ ຈັດເລື່ອງໃດ? ຂ້ອຍຊິເອົາງົບປະມານມາແຕ່ໃສ? ຂ້ອຍບໍ່ໄດ້ມີງົບປະມານ. ບໍ່ແລ້ວ ເທື່ອຜູ້ໃຫຍ່ຊ່ອຍມາກໍຊື້ໃຫ້ລາວເນາະ. ແມ່ນ ສາຍໂຕໂຢ. ແມ່ນ. ເວົ້າວ່າຊິຊື້ໃຫ້ລາວຢູ່ ແມ່ນບໍ່? ຂ້ອຍຊິຊື້ມຸ້ງໃຫ້ລາວນະ ຂ້ອຍຍັງບໍ່ໄດ້ລືມດອກ. ແພດເດ້. ແພດ ລາວໄດ້ຄົບແລ້ວເນາະ. ແມ່ນ. ໄດ້ຄົບແນວໃດ? ສາຍໂຕໂຢກັບບ່າວຈ້ອຍຊິຊື້ມຸ້ງ ເບົາເລັກ ພໍ່ແພດ ກໍໃຫ້ກຳລັງໃຈເນາະ ສູ້ໆ. ອັບເດດແລ້ວ ອັບເດດແລ້ວ. ພໍ່ແພດຫາຜູ້ບ່າວໃຫ້ລາວເດີ ຫາຜູ້ບ່າວ ບ່າວພາຍເດີ. ບ່າວພາຍບໍ່? ຄົນລາວຂະຫຍັນ ຕຸພາຍນະ. ເອົາບໍ່ ບ່າວພາຍ. ບໍ່ແລ້ວ. ລາວຊິຂຶ້ນມາເຮັດເຮືອນເດ້ນະ. ຂຶ້ນມາແລ້ວບໍ່? ມື້ໃດລົງບັດນີ້? ຍັງບໍ່ຮູ້ ລາວວ່າເຮັດເຮືອນແລ້ວກ່ອນ ຫາເງິນເຮັດເຮືອນໄດ໋ ສຸດທ້າຍລາວສູ້ຊີວິດ ລາວຊິເລີກເອົາເມຍ 100% ລະ ບໍ່ແຂງແລ້ວບໍ່ຈັກ ໄປ ສົງສານລາວຢູ່ ເອີ ບໍ່ເປັນຫຍັງດອກ ແຕ່ວ່າລາວຢາກມາຫຼິ້ນຢູ່ລາວວ່າ ຫຼິ້ນນຳລູກນຳຫຼານ ຄືແຕ່ເກົ່າ ຫຼິ້ນນຳລູກນຳຫຼານ.